ນີ້ລະ ເພິ່ນເຮັດເປັນແບບນີ້ເດ້ນະ. ເບື້ອງຕົ້ນລະເພິ່ນໄດ້ປັບໜ້າດິນເນາະ ປັບໜ້າດິນແລ້ວ ແລ້ວເພິ່ນກະ ມັນໃຫຍ່ຊ່ຳນີ້ແລ້ວນີ້ເນາະ ແລ້ວເພິ່ນກະມາກົ້ນເອົາ ມາກົ້ນເອົາ ກົ້ນເອົາ ກົ້ນເອົາ ແລ້ວເພິ່ນກະໃສ່ອັນນັ້ນເນາະ ກະຊາມ ບໍ່ໄດ້ໃສ່ບຸງໃສ່ຕ້າ ແລ້ວກະໄປ ເຂົາຮ້ອງວ່າໄປບົງ ເຂົາຮ້ອງໄປບົງ ກະຄືໄປປູກພຸ້ນລະເດ້ ເພິ່ນເຮັດນັ້ນໄວ້ແລ້ວນະ ປູກແລ້ວເພິ່ນກະເຮັດຄູ ເຮັດຄູ ເພິ່ນຍັງຊິເອົາໄຖເຮັດຄູອີກນີ້ ເພິ່ນຄາດແລ້ວກ່ອນ ເພິ່ນເຮັດຄູແລ້ວ ເພິ່ນກະເອົາໂຕນີ້ລະນີ້ ໂຕນີ້ລະສຳຮອງໄວ້ນີ້ ໃນສອງສາມນານນີ້ ທ່ານຜູ້ຊົມນະ ເພິ່ນລະຫຼົກເອົາໂຕນີ້ ລະໄປແຍກອອກ ແຍກອອກຕົ້ນດຽວ ຕົ້ນດຽວ ຕົ້ນດຽວ. ຄັນເຮົາເຮັດແບບນີ້ມັນຖີ່ນີ້ ມັນກະຊິບໍ່ໃຫຍ່ ມັນມີພັນມັນເດີ ພັນຜັກກາດຊອມນີ້ຕ່າງຫາກນະ. ເພິ່ນຫຼົກເອົາແລ້ວ ເພິ່ນກະໄປບົງ ບົງລະຂຸມລະຕົ້ນ ຂຸມລະຕົ້ນ ຂຸມລະຕົ້ນ ລະຫົດນ້ຳ ລະມັນກະຄ່ອຍໃຫຍ່ຂຶ້ນມາ ໃຫຍ່ຂຶ້ນມາ ລະກະເປັນດອກຄືຈັ່ງຊີ້ລະ ທ່ານຜູ້ຊົມເອີຍ. ກະຕອນທົກນີ້ກະທົກ ແຕ່ຕອນບົງນີ້ນະເນາະ ມັນຫຼາຍເນາະ ມັນຫຼາຍ ຕອນບົງນັ້ນ. ນີ້ເດ້ ໂຕນີ້ເພິ່ນກະກຳລັງເຮັດນານນະ ເພິ່ນກຳລັງເຮັດນານປູກໄປ ອັນນັ້ນລະເພິ່ນປັບໜ້າດິນ ໃຫ້ດິນນີ້ ໃຫ້ດິນນີ້ແຫຼະ ດິນມັນມຸ່ນໆຫັ້ນນະ ດິນມັນມຸ່ນ ມຸ່ນແນວໃດແຮງດີ ທ່ານຜູ້ຊົມເອີຍ ມຸ່ນແນວໃດແຮງດີ. ເວລາເຮົາໃຫ້ນ້ຳມັນຈັ່ງບໍ່ເປືອງນ້ຳເນາະ. ໂອ້ ຄັກຫຼາຍ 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 ຄັກຫຼາຍ. ນີ້ເພິ່ນໄຖເດີ ເພິ່ນກະດຸໝັ່ນຂະຫຍັນພຽນ. ປີໜຶ່ງເພິ່ນກະສ້າງລາຍຮັບເນາະ ສ້າງລາຍຮັບ ສາມາດລ້ຽງຄອບຄົວໄດ້ ບໍ່ໄດ້ຊື້ຂອງທາງທ້ອງຕະຫຼາດເນາະ. ເພິ່ນຂາຍແລ້ວ ສິ່ງທີ່ເພິ່ນຢາກກິນ ຕົວຢ່າງວ່າ ໂອ້ ບໍ່ຢາກລະກິນປາເນາະ ເພິ່ນກະໄປຊື້ແນວອື່ນ ຊື້ໄກ່ ຊື້ຊີ້ນໝູ ຊື້ຫຍັງໄປ. ແຕ່ຄັນຖ້າເພິ່ນຈະກິນປາຕະຫຼອດນີ້ກະບໍ່ໄດ້ຍາກນະ ເພິ່ນງອຍຫີນນ້ຳສາຍໜອງນີ້ເນາະ ເດີ ສາຍໜອງໂຕນີ້ມັນຊິກ່ຽວໄປ ກ່ຽວໄປ ກ່ຽວພຸ້ນລະ ເຂົ້າພູເຂົ້າຜາພຸ້ນລະເດີ ຄືວ່າພູຜາໂຕນີ້ ທ່ານຜູ້ຊົມເອີຍ ພູຜາໂຕນີ້ລະ ນ້ຳນີ້ມັນບໍ່ມີບົກ ຕະຫຼອດແລ້ງຕະຫຼອດຝົນເລີຍ. ນ້ຳມັນບຸ້ນຂຶ້ນມາແຕ່ພື້ນດິນພຸ້ນລະ ເຂົາຮ້ອງວ່ານ້ຳອອກບໍ່ເນາະ ເຂົາຮ້ອງວ່າຂຸນ ຂຸນນ້ຳ ປາມັນຢູ່ໃນຫັ້ນ ປາຢູ່ໃນຂຸນນັ້ນ ແລ້ວມັນກໍຂະຫຍາຍອອກມາຕາມລຳນ້ຳ. ຜູ້ຄົນເຮົາກໍໃຊ້ ມີເຄື່ອງໄມ້ເຄື່ອງມືເນາະ ມີເບັດມີມອງ ໃສ່ກິນ. ໂອ້ຍ ປາຫຼາຍ ສາຍໜອງເທົາ ສາຍໜອງເທົາເດີ. ດິນມັນຊິເປັນແບບນີ້ ດິນນີ້ ທ່ານຜູ້ຊົມເອີຍ ແມ່ນນະ ດິນນີ້ມັນຊິເປັນປະເພດວ່າ ນີ້ເດີ ນີ້ເດີ ນີ້ດິນນະ ດິນນີ້ມັນປະເພດຊິ ມັນຊິເປັນດິນດຳ ດິນດຳ ເໝາະກັບການກະເສດ ເໝາະກັບການກະເສດ ເປັນຕົ້ນວ່າປູກສາລີບໍ ຫຼືເຂົ້າໂພດນັ້ນລະ ຫຼືວ່າປູກຜັກ ຫຼືວ່າປູກຢາເນາະ. ສະໄໝຕະກີ້ມັນກໍມີນັກທຸລະກິດເພິ່ນເນາະ ເພິ່ນກໍມາກວດເບິ່ງດິນນີ້ລະ ເພິ່ນກໍເອົາທຶນເອົາຮອນມາໃຫ້ປະຊາຊົນປູກ ປູກຢາແລ້ວ ແລ້ວກໍອົບມາຫຍັງ ແລ້ວກໍຂາຍໃຫ້ເພິ່ນຄືນ. ດຽວນີ້ລະຄືຊິແມ່ນເພິ່ນຢ່າແລ້ວເນາະ ມັນເໜັບແນວໃດເພິ່ນລະບໍ່ຈັກລະ ເພິ່ນເອົາໄປທຳເປັນຢາແດງເດີ ຢາສູບ ຢາສູບ. ດຽວນີ້ບໍ່ເຫັນເພິ່ນປູກແລ້ວ ເພິ່ນຈັ່ງຫັນມາປູກຜັກ ທ່ານຜູ້ຊົມເອີຍ.